ໂດຍເນາະ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຝັ່ງໄທຝັ່ງລາວຕ່າງປະເທດເນາະ ກໍພົບພໍ້ກັບສາວຫຼ້າອີກແລ້ວພໍ່ແມ່ພີ່ນ້ອງເອີຍ. ພົບພໍ້ມື້ນີ້ກໍອີກແລ້ວເນາະ ພໍດີທາງຕູ້ເພິ່ນຝາກເງິນມາໃຫ້ຊື້ຢາຊື້ຢາໃຫ້ແມ່ເຖົ້າ ກັບແປງໂທລະສັບໃຫ້ເບິ່ງ ກະສົມອັນນີ້ໄດ໋ ລົດນີ້ກະຊໍ ໄດ້ເງິນແລ້ວກະເພ. ນ້ອງຊັນວ່າຈັບໂທລະສັບໃຫ້ພໍ່ແມ່ນ້ອງ ຈັບກ້ອງໃຫ້ ຢາກເຕັງນີ້ເດີ. ໂທລະສັບສາວຫຼ້າເພພໍ່ແມ່ນ້ອງ ເອົາໂທລະສັບແມ່ມາຖ່າຍຄລິບຖ້າ ວ່າຊິເອົາໄປແປງ ບໍ່ມີໂທລະສັບເດ້ ຕົວະມັນຕິດບໍ່ໄດ້ ມັນເລັ່ງບໍ່ໄປບໍ? ເອີ ແບບ ຢ່າອອກດູລູກ. ວ່ານີ້ໂສ້ຕົກ ໄປເຮືອນ ໄປເຮັດວຽກນະ. ອໍ ໂສ້ມັນຍານ ໂສ້ຕົກແລ້ວຖອກຄືຢາກຫຼຸດນີ້ແຫຼະ. ເວົ້າແມ່ລູກ ໃຫ້ນ້ອງຊັນວ່າເປັນຄົນຮຽນຖ່າຍຄລິບເນາະ. ຊັນວ່າຮຽນຖ່າຍຄລິບ. ຢ່າຕິງແຮງເດີລູກເດີ. ກ້ອງກໍຢາກສັ່ນແດ່. ສະຕັອບກ່ອນລູກ. ໂດຍ ນັ່ງລູກ ເຫັນບໍ່ລະແມ່? ເຫັນ. ມືກ້ອງມືໃໝ່ເດີພີ່ນ້ອງ ຈັ່ງໃດກະເບິ່ງໃຫ້ເດີ. ຢ່າໄປເປີດລູກ. ແມ່ເປີດແລ້ວໄດ໋. ປິດ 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 ແມ່ບອກຢ່າໄປຄົ້ນກະເປົາຫຼາຍເທື່ອລູກ ຢ້ານຖືກມີດ. ເອົາອອກຍາກແທ້ບັດນີ້ ຕັດໂສ້ມັນໜ້ອຍ ໂສ້ມັນຍານ ເຫຼັກມັນບໍ່ໄປ. ສະຕັອບກ່ອນລູກ. ເພິ່ນກຳລັງໄວຈະເລີນເຕີບໂຕເນາະ ຖາມນັ້ນຖາມນີ້. ແມ່ນກັນຕື້ ຕັດໂສ້ກ່ອນເນາະ. ເດ້ ສ່ວນໜ້ອຍໂສ້ຕົວນີ້ ຢ່າດຶງ ຕັດ ໂອ້ ມື ມືລາວ. ດຽວປະກອບແລ້ວກໍຊິເອົາເງິນມອບໃຫ້ທາງແມ່ເພິ່ນ ແລ້ວກໍໃຫ້ເພິ່ນເອົາໂທລະສັບໄປແປງ. ໂທລະສັບໄປເລືອກເວລານີ້. ໂອ້ຍ ໃຫ້ເພິ່ນມາຈັບໂທລະສັບໃຫ້ເພິ່ນຈະປວດແຂນ. ກໍຍ່າງຢູ່ໝົດ ຍ່າງລູກ ມາເຂົ້າໃຈຫະ. ບໍ່ດຶງລູກ ບໍ່ເວົ້າ ບໍ່ເວົ້າ ຢ່າອອກຈາກກ້ອງເລີຍເດີລູກເດີ. ສຽງນ້ອຍໆ ແຊວໆ ເພິ່ນຜິດກົດຢູ່ ຮູ້ຢູ່ດອກ ຢາກຫຍອກ FC ໃຫ້ເລີຍ ຢາກຫຍອກລຸງປ້າ. ສົ່ງກັນຕ້ອງເລັ່ງເລີຍ ງານແທ້ໆ. ເລີຍ ເລີຍ ເລີຍ. ໂອ້ຍ ມັນລົດເລີຍ ມັນລົດເລີຍ ຄົນລະລົດ ມັນລົດເລີຍກັບໂທລະສັບບັດນີ້. ໂອ້ຍ ຕາຍ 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 ຕາຍ. ເບິດລົດແລ້ວກໍຄົນ ເບິດຄົນແລ້ວກໍລົດ. ເບິດແລ້ວກໍໂທລະສັບ. ໂທລະສັບສຳຄັນ ເຮົາກໍອາໄສຖ່າຍຄລິບ. ລົດກໍສຳຄັນ ເອົາໄວ້ຂີ່ ເອົາໄວ້ໄປຫັ້ນໄປນີ້ ເອົາໄວ້ເປັນແບບເຄື່ອງມືທຳມາຫາກິນ. ມືກະຂາວຂາວ. ແມ່ມືເຮົາມັກໄປບັງກ້ອງ. ຖ້ວຍ. ເຮີ້ຍ ພໍ່ພີ່ນ້ອງເອີຍ ດຽວໃຫ້ຂີ່ໄປຮ້ານ ໄປເທື່ອໜຶ່ງ. ໂອ້ ໄປຮ້ານ ໄປຮ້ານ ຂີ່ໄປນຳກັນເລີຍ. ມືດຳດຳ ແມ່ນ ສົດໆເລີຍເນາະ. ມາ ພໍ່ພີ່ນ້ອງເອີຍ ໃຫ້ລາວໄປເຊັກຢູ່ຮ້ານອີກເທື່ອໜຶ່ງເນາະ. ສະບາຍດີແມ່. ອັນເງິນເອົາຢູ່ເຊໂນເພິ່ນໂອນມາໃຫ້ ເລດຢູ່ໃນເມືອງຫັ້ນ 2,172,000 ຢູ່ເຊໂນໄລ່ມາໃຫ້ເຮົາ 2,100,000 ແຕ່ວ່າບິນນະເພິ່ນບໍ່ໄດ້ເອົາໃຫ້ເບິ່ງ. ເຮົາປຶກສາກັບເອື້ອຍ ເອື້ອຍນະວ່າຂໍເລດເງິນມາແລ້ວ ລາວວ່າ ເຮົາຂໍແລ້ວເຂົາບໍ່ໃຫ້. ຢ່າເຮັດລຸຍໝອກເລີຍລູກ ແບບເຮົາກໍບໍ່ຮູ້ວ່າເຊໂນກັບສະຫວັນໄລ່ຄືກັນບໍ່ຫັ້ນນະ ແຕ່ວ່າທີ່ແນ່ໆຫັ້ນ ບໍ່ ຕ່າງກັນກໍຕ່າງກັນໂພດ ຕ່າງກັນເກືອບແສນເລີຍ. ເອົາແມ່ ຢູ່ນີ້ຫາໄດ້ເງິນຈັກພັນ? ຢູ່ນີ້ຫັ້ນ 2,172,000 ຢູ່ພູຫັ້ນ 2,100,000 ຕອນແລກບອກວ່າ 2,130,000 ບັດເຮົາກໍເລີຍສົ່ງອັນນະ ໃບອັນນີ້ໄປໃຫ້ເນາະ ບັດສົ່ງໄປໃຫ້ປຸບ ເອົາເອື້ອຍ ເລດນີ້ເຮົາໄລ່ບໍ່ເຖິງເດ້ ເຮົາໄລ່ໄດ້ແຕ່ 2,100,000 ໄດ້ຫວາ. ມັນກໍຫ່າງກັນເກີນໄປເນາະ. ພໍດີມີແມ່ຕູ້ເພິ່ນຝາກເງິນມາໃຫ້ ແມ່ຕູ້ຜູ້ເກົ່າຜູ້ເດີມຫັ້ນແລ້ວ ເພິ່ນກໍໂທຖາມໄຖ່ຢູ່ຕະຫຼອດແຫຼະ ເພິ່ນກໍຝາກເງິນມາໃຫ້ກໍຈຳນວນ 100. ພໍ່ຕູ້ເພິ່ນກໍໄປເຮັດວຽກເລີຍ ໂດຍເນາະ. ດຽວທາງສາວຫຼ້າກໍຊິເອົາເງິນໃຫ້ທາງແມ່ເພິ່ນໄປຊື້ຢຳຊື້ຢາກັບແປງລົດ ໂດຍ ກໍຂອບບຸນຂອບຄຸນແມ່ຕູ້ຫຼາຍໆເດີ ທີ່ວ່າເມດຕາຄອບຄົວສາວຫຼ້າເນາະ ຢິບຍື່ນເຂົ້າມາຊ່ອຍຖາມໄຖ່ ກະສາວຫຼ້າກະຍັງມີພາລະກິດທີ່ວ່າຊິໄປຫານ້ອງນ້ຳມົນຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ວ່າມື້ນີ້ຫັ້ນຈັກຊິໄດ້ໄປຫຼືບໍ່ທາງນ້ອງນ້ຳມົນ ເພາະວ່າໂທລະສັບສາວຫຼ້າເພ ຊິເອົາໄປແປງກ່ອນ. ອັນນີ້ໃຊ້ໂທລະສັບຂອງແມ່ເພິ່ນຖ່າຍຄລິບ ຂອງສາວຫຼ້າຕ້ອງໄປແປງກ່ອນ ຈັ່ງວ່າຈັ່ງຖ່າຍໄດ້ເນາະ. ໂດຍ ກະດຽວຊິໃຫ້ເບິ່ງໂທລະສັບ ສາວຫຼ້າກໍບໍ່ຮູ້ວ່າມັນເປັນຫຍັງ ຢູ່ດີມັນກະ ອ້າວ ໂທລະສັບຈະວ່າ ຕອນແລກກໍເປີດຂຶ້ນ ເປີດຂຶ້ນແລ້ວກະບໍ່ມີແບັດເລີຍນະ ຕອນແລກແບັດ 60% ແລ້ວກະບັດນີ້ຫັ້ນ ພໍມັນດັບໄປກະແບັດບໍ່ເຫຼືອເລີຍ 0% ແຕ່ເປີດໄດ້ ແຕ່ວ່າບໍ່ມີສຽງຫຍັງເລີຍ ໂທເຂົາກະບໍ່ໄດ້ຍິນສຽງອີ່ຫຍັງເລີຍ ສາກແບັດກະສາກບໍ່ໄດ້ແລ້ວ ກໍເລີຍຊິໄປໃຫ້ເຂົາເຊັກເບິ່ງໃຫ້ເນາະ ໂທລະສັບທີ່ວ່າແມ່ໜູຄຳຊອນຊື້ໃຫ້ ພໍ່ແມ່ພີ່ນ້ອງເອີຍ ໄປຖາມເບິ່ງວ່າຊິໝົດເທົ່າໃດ. ໂດຍເນາະ ກໍຊິເອົາເງິນມອບໃຫ້ທາງແມ່ເພິ່ນ ແບ່ງກັນໄດ້ແມ່ເອີຍ ກໍ ເອົາ ນີ້ ໃຫ້ເຈົ້າຊື້ຢາກິນ ຂອບຄຸນຄ່ະ. ໂອ້ຍ ໄຫວ້ສວຍແທ້ 2,000,000 ແບ່ງກັນກັບເຮົາດອກ ເຫຼືອໜ້າກໍໃຫ້ເຈົ້າໝົດ ເຮົາເອົາແລ້ວ ເງິນ 2,100,000 ຈັກໄລ່ມັນກໍ ເຮົາກໍເອົາ 800,000 ຈັກເອົາ ບໍ່ແມ່ນເຮົາເອົາ 800,000 ແມ່ ເຮົາເອົາເທົ່າໃດ 700,000 ເຮົາຊິໄປແປງໂທລະສັບນຳ ແຕ່ບໍ່ຮູ້ວ່າຊິແປງໄດ້ຫຼືບໍ່ ເປັນຈັ່ງໃດກໍຍັງບໍ່ຈັກເລີຍນະ. ກໍໃຫ້ທາງແມ່ເພິ່ນຂອບບຸນຂອບຄຸນທາງແມ່ຕູ້ເດີ. ໂອ້ຍ ລູກເອີຍ ມັນໄຂ່ ແລ້ວກໍ ນຂອບວ່າລົງບໍ່ລົງ. ເອີ ຂອບຄຸນ ຂອບຄຸນນຳ ເພາະ ນຳແມ່ ເອົ້າ ຕູ້ເດີ ຂອບຄຸນ ຂອບຄຸນແມ່ຕູ້ໄດ້ໄໝ? ເອີ ນັ່ງອັນນັ້ນບໍ່ໄດ້. ເອີ ຂອບຄຸນ ຂອບຄຸນນຳແມ່ຕູ້ເພິ່ນ ເພິ່ນຝາກເງິນຝາກຄຳມາໃຫ້ ຊື້ຢູກຊື້ຢາ ຊື້ຢູ່ຊື້ກິນ. ເພິ່ນກໍຝາກມາຫຼາຍເທື່ອແລ້ວ ເພິ່ນແບບຊ່ອຍໆກັນ ເພິ່ນ ຫຼາຍເທື່ອແລ້ວ ຊື້ຢູ່ຊື້ກິນນີ້ແຫຼະ ຊື້ຢູກຊື້ຢານີ້ແຫຼະ ເຈັບເປັນກະດູກ ຈັກຊິເຮັດແນວໃດ ເພິ່ນໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ຈົນ ໃຫ້ຄິດອັນໃດມາຂໍໃຫ້ໄດ້ ໃຫ້ໄດ້ເງິນຄຳສົມຄວາມມຸ່ງມາດປາດຖະໜາ. ດຽວໃຫ້ລູກ ສາທຸ ໃຫ້ເພິ່ນຢູ່ດີມີແຮງເດີ ໃຫ້ເພິ່ນຈະເລີນຮຸ່ງເຮືອງເດີ ໃຫ້ໄດ້ເພິ່ນ ໃຫ້ເພິ່ນຢູ່ ຢູ່ເປັນຮົ່ມໂພຮົ່ມໄຊ ໂພຮົ່ມໄຊຂອງລູກຂອງຫຼານ ໄດ້ນັ່ງພະລຸພະລໍ ຢູ່. ໂດຍ ເອົ້າ ທາງສາວຫຼ້າກໍຊິໃຫ້ລູກຂອບບຸນຂອບຄຸນນະ. ຂອບຄຸນແມ່ຕູ້ໄວ້ລູກໄປ ອວຍພອນໄປ. ຂອບຄຸນຂອບໃຈແມ່ຕູ້ຫຼາຍໆເດີ ທີ່ຝາກເງິນມາໃຫ້ຂ້ອຍ ໃຫ້ຫຼານ ໃຫ້ຫຼານ ຂໍຢູ່ດີ ເອົາ ຂໍໃຫ້ເງິນເຕັມເຮືອນເດີ. ສາທຸ ຂໍໃຫ້ຄວາມໄຂ້ມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຄວາມເຈັບຢ່າໄດ້ ຄວາມໄຂ້ມີ ສິ່ງໃດງາມໆ ປະສົບຄວາມສຳເລັດ ໜ້າທີ່ການງານການເງິນ ສາທຸ. ໂດຍເນາະ ຂໍໃຫ້ທາງແມ່ອາຍຸໝັ້ນຂວັນຍືນເດີແມ່ເດີ ແລ້ວກໍຂອບບຸນຂອບຄຸນແມ່ຫຼາຍໆເດີ ທີ່ວ່າຍັງໝັ້ນຄົງ ແລ້ວກໍຮັກແພງຄອບຄົວລູກ ບໍ່ຫວັ່ນໄຫວຕໍ່ສິ່ງລອບໆຂ້າງ. ໂດຍ ລູກກໍຂອບບຸນຂອບຄຸນແມ່ຫຼາຍໆ ທີ່ວ່າແມ່ກໍຮັກແພງເບິ່ງແຍງມາໂດຍຕະຫຼອດເນາະ ບໍ່ວ່າຊິເຈັບເປັນຫຍັງແມ່ກໍໂທຖາມໄຖ່ຕະຫຼອດ. ທາງສາວຫຼ້າກໍດີໃຈແມ່ທີ່ວ່າແມ່ເບິ່ງແຍງ ແລ້ວກໍຮັກແພງຄອບຄົວສາວຫຼ້າ ເວລາເຈັບເວລາເປັນກໍແມ່ກໍໂທມາຖາມມາໄຖ່ ໃຈພໍ່ແມ່ພີ່ນ້ອງເອີຍ. ໂທລະສັບກໍເພແລ້ວ ແລ້ວກໍຂອບບຸນຂອບຄຸນແມ່ຫຼາຍໆ ທີ່ວ່າແມ່ຄອຍໃຫ້ກຳລັງໃຈບອກສອນລູກ ໃຫ້ເກັບເອົາຄຳດູຖູກຂອງຄົນມາເປັນແຮງຜັກດັນ ມາເປັນກຳລັງໃຈສູ້ຕໍ່ໄປ. ໂດຍ ກໍມາລຸ້ນນຳກັນວ່າໂທລະສັບສາວຫຼ້າຊິສ້ອມແປງໄດ້ບໍ່ ພໍ່ແມ່ພີ່ນ້ອງເອີຍ. ລົດກໍເພ ໂທລະສັບກໍເພ ມາບາດດຽວພ້ອມກັນເລີຍນະ. ໂດຍເນາະ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບແລ້ວ ພໍ່ແມ່ພີ່ນ້ອງ ພົບກັນຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ. ໂດຍເນາະ ແລ້ວກໍກ່ອນທີ່ຈົບຄລິບກໍເລື່ອງນ້ຳມົນ ສາວຫຼ້າຍັງບໍ່ໄດ້ໄປເດີແມ່ເດີ ແປງໂທລະສັບກ່ອນ ເພາະວ່າບໍ່ມີໂທລະສັບຖ່າຍຄລິບ ຈັ່ງຊິໄປຈັດການໃຫ້ເດີແມ່ເດີ. ໂດຍ ກໍຂໍໂທດຂໍອະໄພແມ່ຫຼາຍໆ ຖ້າໂທລະສັບແປງແລ້ວ ລູກກໍຊິຈັດການໃຫ້ທັນທີເລີຍແມ່ເອີຍ. ໂດຍ ຂອບບຸນຂອບຄຸນແມ່ຫຼາຍໆ ທີ່ວ່າໃຫ້ສາວຫຼ້າເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານກັບຄົນທຸກຍາກຕະຫຼອດປີຕະຫຼອດໄປເດີ ສາທຸ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ ບາຍບາຍ ບາຍບາຍ.